ທຳບຸນແລ້ວກໍມີແຕ່ຄວາມສຸກຄວາມຈະເລີນຄືກັນເນາະ. ງານປົງສົບຍາພໍ່ ຢູ່ບ້ານໜອງເດີ່ນ ຢູ່ສະຫວັນນະເຂດ. ໄປໃສກໍມີແຕ່ບຸນ. ມາເດີ ຜູ້ໃດຢູ່ໄກ ນຶກເຖິງບຸນເນາະ ໂຍມແມ່ເນາະ. ອະນຸໂມທະນານຳເພິ່ນເດີ. ສາທຸ ສາທຸ. ມື້ແລງນີ້ເພິ່ນວາງເພີງ. ລຸງປ້າເຮົາອາ ໝົດສູ່ຜູ້ສູ່ຄົນເນາະ. ພ້ອມກັນປະຕິບັດເພື່ອຄວາມເປັນລະບຽບຮຽບຮ້ອຍ ເພື່ອຄວາມສະອາດງາມຕາເນາະ. ຄັນວ່າບ່ອນໃດບ່ອນເປື້ອນ ບ່ອນໃດບໍ່ຢາກຍ່າງໄປໄດ້. ສາທຸ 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 ບຸນເປັນກຸສົນ ສາທຸ. ເນາະ ເພື່ອໃຫ້ທາງງານພິທີມົງຄົນຂອງຍາທ່ານເນາະ ເປັນລະບຽບຮຽບຮ້ອຍ ຈົບງາມເນາະ. ແຂກທາງໄກໄທທາງອື່ນເພິ່ນມາເຫັນ ໂອ້ ບ້ານ ເຫັນທາງສະຫວັນນະເຂດ. ເອົາ ສາທຸ ສາທຸ ແມ່ອອກ ໝໍບ້ານນາແກເນາະ. ມີປັດໄຈ 30,000 ກີບ ເຂົ້າສານ 50,000 ກີບ ເຂົ້າສານ 1 ກິໂລ. ໂອ້ ສາທຸເດີ ເປັນພອນແກ້ວພອນທິບເດີ ໂຍມແມ່ເດີ. ໃຫ້ມາເປັນປະທານໃຫ້ອາຍຸໝັ້ນຂວັນຍືນເດີ ໃຫ້ເຈົ້າຫາຍທຸກຫາຍໂສກ. ເບິ່ງກ່ອນເດີ ມືກໍຢາກສັ່ນ. ຢ່າມົວຢ່າໝອງ ຢ່າຮ້ອງຢ່າໄຫ້ ຢ່າໄຂ້ຢ່າໂຊເດີ. ໃຫ້ບຸນແລ່ນຊວນມ່ວນ ຢ່າເສົ້າເຖົ້າຢ່າເປັນ ໃຈເຢັນຄືນ້ຳ ໃຈງາມຄືມະທີ ໃຈດີຄືພະເວດນີ້ເດີ ໂຍມແມ່ເດີ. ບ້ານໜອງເດີ່ນ ແຂວງສະຫວັນນະເຂດ. ມື້ແລງນີ້ເພິ່ນວາງເພີງຮ້ອນ. ໄປອີກເທື່ອໜຶ່ງເນາະ ທາງບ້ານ ເພິ່ນໄດ້ເຄື່ອນແລ້ວ ເພິ່ນໄດ້ເຄື່ອນສົບແລ້ວ ເພິ່ນຕັ້ງຢູ່ສະພາບ້ານ. ກໍຄື ຖ້າມີທັງວົງດົນຕີຂອງພວກເຮົາມາຮັບໃຊ້ພີ່ຮັບໃຊ້ນ້ອງເນາະ ກໍມີບໍລິການຂາຍເຫຼົ້າຂາຍເບຍເນາະ ຮຽນເຊີນເນາະ ທຳມະດາທານ. ແຕ່ໂຮງທານກໍແລ່ນ ພີ່ນ້ອງເອີຍ. ລູກໃນບ້ານ ຂາຍດີຂະໜາດ. ພີ່ນ້ອງປ້ອງປາຍທີ່ເນາະ ມາຮ່ວມອຸດໜູນນຳພວກຂ້າພະເຈົ້າເນາະ ວ່າສ່ວນໜຶ່ງເນາະ ທີມງານເຮົາກໍຊິໄດ້ໄປ. ອັນນີ້ໂຮງທານເຂົ້າຈີ່ ໂຮງທານເຂົ້າຈີ່. ຕຳບັກຫຸ່ງ. ອັນນີ້ໂຮງທານຮອດດອກ ໂອ້ ຖ້າຊື້ເຕັມຢູ່. ຄົນກຳລັງມາພີ່ນ້ອງເອີຍ.